ດຽວພາໄປເບິ່ງວ່າຮອດໃສແລ້ວພີ່ນ້ອງເອີຍ. ປາດໂທ້ ອັນນີ້ພີ່ນ້ອງເອີຍ ຈົນເອົາລູກເອົາເຕົ້າມາພີ່ນ້ອງເອີຍ. ລູກໃຜບໍ່ມາ ແມ່ຍ່າເຮັດແທນເດີ. ສຳລັບມື້ນີ້ແລ້ວ ສຳລັບໂຕນີ້ເດີພີ່ນ້ອງເດີ. ອ້າວ ເກັບມ້ຽນ ໂຈະເລີຍ ໂຈະເລີຍ. ເພື່ອມາເບິ່ງ ມາອັບເດດເບິ່ງສວນເປັນຈັ່ງໃດພີ່ນ້ອງ ທີມງານເຮັດຮອດໃສພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ໄປພີ່ນ້ອງ ກະໄປເບິ່ງທາງທີມງານໄດ້ເຮັດຮອດໃສມື້ນີ້ ສຳລັບຕອນແລງມື້ນີ້ພີ່ນ້ອງເອີຍ ວ່າເຮັດຈັ່ງໃດແດ່ພີ່ນ້ອງ. ແລ້ວກະຫຼັງຈາກອັບເດດແລ້ວກະບ່າວຕູນຊິຈ່າຍຄ່າແຮງ ຫຼືວ່າຄ່າແຮງໃຫ້ພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງທີ່ມາຊ່ອຍບ່າວຕູນພີ່ນ້ອງ. ເອົາ ກ່ອນຊິຂຶ້ນໄປທາງພຸ້ນກະບ່າວຕູນຊິພາມາເບິ່ງທາງນີ້ພີ່ນ້ອງ. ເປັນຫຍັງຕ້ອງພາມາເບິ່ງທາງນີ້ ກະບ່າວຕູນຢາກໄປເບິ່ງຢູ່ຫັ້ນແມ່ປູກແລ້ວບໍ່ ໂຕມັນຕາຍໂຕເກົ່າຫັ້ນນະ. ຖ້າຍັງກະມື້ນີ້ໜ້າຈະບໍ່ທັນ ເພາະວ່າຊິຮອດໂມງເລີກວຽກແລ້ວພີ່ນ້ອງເອີຍ. ໂອ້ ຍັງ ຍັງ ນີ້ກໍຄຸມນີ້ກັບຄຸມນັ້ນພີ່ນ້ອງເນາະ. ໄປ ດຽວຍ່າງອ້ອມໄປທາງນີ້ພີ່ນ້ອງ ໄປເບິ່ງ ເພາະວ່າທາງນີ້ບ່າວຕູນຍັງບໍ່ທັນໄດ້ມາເບິ່ງວ່າມີບໍ່ກົກຕາຍຫຼືບໍ່ມີ. ນີ້ກະບໍ່ມີພີ່ນ້ອງເນາະ ນີ້ກະງາມຢູ່ນີ້. ໂຕບ່າວຕູນມາ ນີ້ແຄມນີ້ຍັງບໍ່ທັນໄດ້ຖາງພີ່ນ້ອງເອີຍ ແຄມນີ້. ອັນນີ້ຄືກົກອັນນີ້ແມ່ນເບື້ອງເຮົາແລ້ວນີ້ ກົກອັນນີ້ແມ່ນເບື້ອງເຮົາແລ້ວ. ດຽວແລ້ວວຽກແລ້ວງານກ່ອນພີ່ນ້ອງເອີຍ ບ່າວຕູນຈຶ່ງຊິມາຖາງ ມາອະນາໄມຕື່ມ. ແລ້ວເລື່ອງວັດໂຈະ ເລື່ອງເຮືອນເລື່ອງຊານກ່ອນ ຊ່ວງນີ້ຍັງດຳເນີນໂຕນັ້ນກະບໍ່ຄ່ອຍມີເວລາ. ນີ້ ໄປ ດຽວພາໄປເບິ່ງ ດຽວພາໄປເບິ່ງວ່າຮອດໃສແລ້ວພີ່ນ້ອງເອີຍ. ປາດໂທ້ ແມ່ນ ຄືບ່າວຕູນເວົ້າມື້ເຊົ້ານີ້ ຮອດນີ້ພີ່ນ້ອງເອີຍ. ເຫັນຢູ່ເດີ ຜູ້ໃດນັ່ງເຫັນເດີ ເຫັນຢູ່ເດີ ຜູ້ໃດນັ່ງເຫັນຢູ່ເດີ. ນັ່ງ ຕັດຄ່າແຮງເດີ ຜູ້ໃດນັ່ງ. ມື້ອື່ນພີ່ນ້ອງ ສຳລັບຕອນເຊົ້າ ສຳລັບມື້ນີ້ກະສ່ຳນີ້ ຖືວ່າໄວເຕີບແລ້ວພີ່ນ້ອງເອີຍ. ຖ້າຜູ້ໃດທີ່ແບບເຄີຍເສຍຫຍ້າ ໜ້າຈະຮູ້ດີວ່າການເສຍຫຍ້າເປັນແນວໃດເນາະ. ອັນນີ້ຢາກຈະຍາກແດ່ຈັກໜ່ອຍ ເພາະວ່າເວົ້າເລື່ອງນີ້ກະຫີນຫຼາຍ. ເບິ່ງນີ້ແມ່ນມື້ອື່ນແລ້ວ ມື້ອື່ນແລ້ວແນ່ນອນ ມື້ອື່ນ. ແຕ່ສຳລັບມື້ນີ້ບໍ່ແລ້ວ ມີແຕ່ວ່າມື້ອື່ນເດີພີ່ນ້ອງເດີ. ປາດໂທ້ ຢ້ານພໍ່ແມ່ພີ່ນ້ອງສົງໄສວ່າເປັນຫຍັງບ່າວຕູນບໍ່ຖ່າຍ ບໍ່ຖ່າຍແບບ ບໍ່ໄປຖ່າຍໃກ້ໆ ບ່ອນທີ່ທີມງານນີ້ເສຍຫຍ້າ. ບ່າວຕູນບໍ່ຢາກຖ່າຍ ເພາະວ່າມີເດັກນ້ອຍພີ່ນ້ອງ ມີເດັກນ້ອຍອາຍຸບໍ່ຮອດເກນ ແບບມາເຮັດວຽກເຮັດຫຍັງຫັ້ນນະ ແລ້ວກະມີຄົນສູບກອກສູບຫຍັງ ບ່າວຕູນບໍ່ຢາກຖ່າຍ. ຖ່າຍແຕ່ຜ່ານໆ ແນວນີ້ແຫຼະ ບ່າວຕູນຖ່າຍຜ່ານໆ ຊື່ໆ ບໍ່ໄດ້ຖ່າຍຈຳເຈຄວາມໝາຍນະພີ່ນ້ອງເອີຍ. ເອົາ ອັນນີ້ຖືກບັງຖືກທັບພີ່ນ້ອງເອີຍ ຈ້າ ອີຕົ້ນກົກກາແຟ. ຫຼັງຈາກເສຍຫຍ້ານີ້ແລ້ວ ຫຍ້າຕາຍປຸບ ຝົນຕົກປັບ ງາມເລີຍ. ແລ້ວນີ້ກະໃສ່ປຸຍພີ່ນ້ອງ ປຸຍທີ່ບ່າວຕູນໄດ້ຊື້ໄວ້ລຽບຮ້ອຍແລ້ວກັບນ້ອງບອງຕອນນັ້ນ ໄດ້ຊື້ໄວ້ເປັນທີ່ລຽບຮ້ອຍແລ້ວ ແລ້ວກະຍັງແຕ່ມາໃສ່ປຸຍບາດນີ້. ນີ້ ຫຼັງຈາກແລ້ວນີ້ກໍມາໃສ່ປຸ໋ຍ ປຸ໋ຍນີ້ຈະພຸ້ນລະ ຫຼັງຈາກແລ້ວເລື່ອງເຮືອນເລື່ອງຊານພຸ້ນລະ. ນີ້ແບບວ່າເສຍນີ້ເສຍສະເລີຍຢູ່ນີ້ພີ່ນ້ອງ ເພາະວ່າຝົນບໍ່ໄດ້ຕົກ ຝົນບໍ່ໄດ້ຕົກນີ້ເສຍສະເລີຍ. ຄັນສະແບບນີ້ກະມັນຈະຕາຍໄວ ຄັນແດດນີ້ຈະຕາຍໄວ ເພາະວ່າມັນບໍ່ມີແບບວ່າ ຄັນເຮົາມ້ຽນເປັນກອງເປັນກອງນະ ຕາຍແຕ່ເທິງ ຢູ່ລຸ່ມບໍ່ໄດ້ຕາຍ ຄັນຊິຕາຍກໍຕາຍສະ ເປັນຈັ່ງຊີ້. ນີ້ເກັບກອງແດ່ ເຈົ້າ ພີ່ນ້ອງ ແຕ່ວ່າຄັນຊິຈຳເຈນຳຜູ້ໃຫຍ່ໄດ້ຢູ່ ຜູ້ໃຫຍ່ເຮັດວຽກ ແຕ່ວ່າຄັນເດັກນ້ອຍບໍ່ຢາກໄດ້ປານໃດ ບໍ່ຫັນຖ່າຍແລ້ວເດັກນ້ອຍ ບໍ່ຫັນຖ່າຍ ບໍ່ຫັນຖ່າຍເດັກນ້ອຍເຮັດວຽກ ຢ້ານມັນຊິຜິດກົດຢູທູບອີກ. ນີ້ຖ່າຍແຕ່ຜູ້ໃຫຍ່ເຮັດວຽກ ພີ່ນ້ອງເອີຍ ນີ້. ແລ້ວກໍເວົ້າເລື່ອງກອກເດີະແດ່ ຫຼີກລ່ຽງບໍ່ໄດ້ອີ່ຫຼີ. ອັນນີ້ພີ່ນ້ອງເອີຍ ຈົນເອົາລູກເອົາເຕົ້າມາ ພີ່ນ້ອງເອີຍ ຄວາມລຳບົກລຳບາກ ເອົາລູກເອົາເຕົ້າ ຫອບລູກຫອບເຕົ້າມາຫາເງິນ ເພື່ອຊິໄດ້ 10 20 ພັນ ພີ່ນ້ອງ ບໍ່ແມ່ນເລື່ອງງ່າຍ ພີ່ນ້ອງເອີຍ. ເອົາ ພາມາເບິ່ງກາເຟບ່ອນນີ້ ບ່ອນທີ່ເສຍມື້ວານນີ້ ນີ້ເຫັນບໍ່? ໃຊ້ເວລາມື້ດຽວ ນີ້ໃຊ້ເວລາມື້ດຽວ ພີ່ນ້ອງ ກະຕາຍເບິດ ນີ້ ເພາະວ່າມັນແດດເດ້ ຕາຍເບິດລະ ນີ້ຕາຍ ຢູ່ບ່ອນນີ້ນີ້ ຝົນຕົກກະຢ່າ ຕາຍແລ້ວໂຕນີ້ ຫຍ້ານີ້ຕາຍແລ້ວ ຝົນຕົກກະຢ່າ ແຕ່ວ່າບ່ອນເສຍໃໝ່ໆຫັ້ນ ຄັນເສຍປຸບຝົນຕົກປັບນີ້ມັນບໍ່ໄດ້ແນ່ນອນ ບໍ່ໄດ້ແນ່ນອນ ແບບບໍ່ຕາຍແນ່ນອນຫັ້ນນະ ຄວາມໝາຍ. ແຕ່ວ່າຄັນເສຍແລ້ວນີ້ກະມື້ອື່ນຝົນຕົກປະມານແລງໆນີ້ກະບໍ່ຕາຍ. ອ້າວ ອັກບໍ່ຈັກຫັ້ນ ໂອ້ ເສຍດາຍເດ້ ຫັກຊ້ຳ. ບໍ່ຮູ້ຊິລອດຫຼືບໍ່ນີ້ ຕ້ອງໄດ້ປ່ຽນໃໝ່ແລ້ວໂຕນີ້. ເຮີ້ຍ ສ່ວນຫຼາຍແຕ່ມັນຫັກ ກາເຟນີ້ມັນຫັກເນາະ. ດິນອັນນີ້ຖ້າມັນຊິງາມ ກາເຟກໍງາມ ຊ່ວງປີແລກ 2 ປີ 3 ປີນີ້ງາມ ບັດປີ 3 ປີ 4 ນີ້ບໍ່ງາມ. ເພາະວ່າຫຍັງ? ເພາະວ່າມັນຫີນ ມັນມີຫີນຫຼາຍພີ່ນ້ອງ. ຖ້າຫີນບໍ່ຫຼາຍນີ້ກໍໄດ້ຢູ່ ແຕ່ວ່າຫີນຫຼາຍ ຄືຢ່າງທີ່ບ່າວຕູນເວົ້າຫັ້ນແຫຼະ. ບັດອັນ ຮາກມັນໄປ ມັນສຸດທາງແລ້ວ ການຈະເລີນເຕີບໂຕຂອງລຳຕົ້ນມັນກະຢຸດທັນທີ ຢູ່ກັບທີ່ເລີຍ. ຖ້າຫາກຍັງມີການຈະເລີນເຕີບໂຕຢູ່ໃນດິນຫັ້ນ ລຳຕົ້ນກະເຊັ່ນກັນ ມັນຫຼໍ່ລ້ຽງອາຫານໄດ້ດີ ຖ້າຫາກມັນໄປໄດ້ຍາວ ວ່າຊັ້ນຊະ. ກະຖືວ່າຖ້າຕີເປີເຊັນຄວາມງາມກະປະມານ 70 ເປີເຊັນພີ່ນ້ອງ. ຖ້າຕີເປັນເປີເຊັນ ເອົາມາລວບລວມເລີຍທຸກກົກ ແລ້ວກະມາຕີເປັນເປີເຊັນ ປະມານ 70 ເປີເຊັນນີ້. ເພາະວ່າມັນມີກົກຕາຍແດ່ ກົກບໍ່ງາມແດ່ ກະສ່ວນຫຼາຍກະກົກງາມຢູ່. ເອົາ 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 ສູ້ໆ. ກະຊິແມ່ນຕາມເບິ່ງນີ້ແລ້ວນີ້ແຫຼະ ພັກຜ່ອນ ຕາມເບິ່ງແລ້ວ ແລ້ວບ່ອນນີ້ແຫຼະ ບ່ອນນີ້. ໂອ້ ບຸລີນີ້ ທ້າວບຸລີນີ້ດຸເນາະ ດຸແລ້ວ ເຈົ້າຢາກໄດ້ສົ່ງ ຢາກໄດ້ສົ່ງຄືບໍ່ມາຊ່ອຍແຕ່ດົນ ຊິຊື້ໃຫ້. ສົ່ງແນວໃດ? ສົ່ງກະໂຍຍມາຢູ່ ສົ່ງກິນໂກນເອົາ. ກໍຫົກ ກໍໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍຢ່າງນັ້ນ. ຢູ່ໃກ້ໄປເຈາະ. ໄວ້ເຈາະສະໂນເດີ ກູເປລດັງ. ມັນໄປເຈາະໃສ່ປຸຍເດີ ເສັງອະ. ກະເສຍຫຍ້າແລ້ວ ຖ້າຝົນຕົກກະມາໃສ່ເລີຍ ຖ້າຄັນຝົນບໍ່ຕົກກະບໍ່ໃສ່. ຕິງໃສ່ເລີຍ ແຕ່ນຳກູແມງເລັງເລີຍ. ແວ່ ເຈັດເດີ ເດືອນ 9 ພຸ້ນແຫຼະຊັ້ນ. ນຳກາເລີ ນຳກາເລີ ດ້ວຍຍະບູຣີ ກູແຕ່ງໄວ້ໃສ່. ເອົາຜູ້ໃສ່ ກູຜູ້ແດງ ກູບໍ່ຜູ້ລອງຄຳດອດ. ໂອ້ ຄັກເນາະ ນີ້ແຫຼະ ວຽກມາ ປານນັ້ນໄດ້ເງິນ 50 ພັນ. ໂອ້ ຕາຍແລ້ວ ວຽກບໍ່ເຮັດ. ໄດ້ 50 ພັນຕອນເຊົ້າເບິດເຊົ້າ. ໂອ້ ແມ່ນບໍ່? ບໍ່ເຫັນກໍເວົ້າໄດ້ແລ້ວເນາະ ເຮົາບໍ່ເຫັນ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ຄົນພີ່ນ້ອງ 15 ຄົນກະປະມານລ້ານເທົ່າໃດເນາະ? ລ້ານສອງ ລ້ານສາມ ລ້ານສີ່ນີ້ແຫຼະພີ່ນ້ອງເອີຍ. ເພາະວ່າມື້ວານນີ້ບ່າວຕູນກໍຕິດໜີ້ຜູ້ລະ 20 ພັນເດ້ ຕ້ອງໄດ້ຈ່າຍມື້ນີ້ເລີຍ. ໂອ້ ສົມຊາຍກະເລັມມາຮອດນີ້ເປື່ອຍເບິດແລ້ວ. ເອົ້າ ແມ່ເປີດເພງ ມາເລກະແມ່ນກະໂຈນເລີຍ. ນີ້ພີ່ນ້ອງເອີຍ ຈັກກອກດອກກອກເດີອີ່ຫຍັງກໍມີ. ພຸ້ນ ແມ່ບ່າວຕູນ ພຸ້ນ ພຸ້ນ ພີ່ນ້ອງເອີຍ ເພິ່ນໄປຮັກສາລູກໃພ້ບໍ່ມາ ແມ່ຍ່າເຮັດແທນ. ນີ້ ລູກໃພ້ບໍ່ມາ ແມ່ຍ່າເຮັດແທນເດີ. ພຸ້ນ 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 ກຳລັງອະນາໄມກົກກາເຟຢູ່. ແນວນີ້ແຫຼະພີ່ນ້ອງເອີຍ ຖ້າຄົນທີ່ເປັນແມ່ເຮັດວຽກ ຄືແບບລະອຽດ ລະອຽດ ແນວນີ້ແຫຼະ ລະອຽດ ເບິ່ງແບບທຸກກົກທຸກຕອນ ລາຍລະອຽດເອົາໝົດ. ແມ່ນີ້ໂຄດແບບຮູ້ສຶກດີໃຈເດ້ ແມ່ແບບຮູ້ສຶກ ແມ່ດີໃຈແບບວ່າເຮົາມີບ່ອນປູກກາເຟຈັ່ງຊີ້ນະ ເພິ່ນດີໃຈແຮງໆ. ທຸກເຊົ້າເພິ່ນປຸກບ່າວຕູນພີ່ນ້ອງເອີຍ ເພິ່ນປຸກບ່າວຕູນທຸກໆເຊົ້າ. ຜູ້ເປັນເມຍນີ້ປຸກ ແຕ່ວ່າປຸກຕອນຄັນສວຍ ປະມານ ຄັນບ່າວຕູນຕື່ນສວຍຈັ່ງຊີ້ກໍປຸກ ແຕ່ວ່າແມ່ນີ້ 6 ໂມງ 5 ໂມງປຸກລະ ແຕ່ບ່າວຕູນບາງເທື່ອແບບເມື່ອຍແດ່ກໍບໍ່ລຸກ. ອັນນີ້ເວົ້າຄວາມຊື່ເດີພີ່ນ້ອງເດີ. ນີ້ ປາດໂທ້ ທາງນີ້ເພິ່ນເປີດເພງແລ້ວກໍເສຍຫຍ້າເພິ່ນ. ພຸ້ນ ມື້ອື່ນແລ້ວພີ່ນ້ອງ ມື້ອື່ນ ແຕ່ບໍ່ຮູ້ວ່າທີມງານຈະມາຈັກຄົນມື້ອື່ນນີ້. ແຕ່ວ່າແລ້ວແນ່ນອນມື້ອື່ນ. ສາມມື້ ໃຊ້ເວລາໃນການເສຍຫຍ້ານີ້ສາມມື້ພີ່ນ້ອງເອີຍ. ພຸ້ນ ບາດນີ້ຄືຢູ່ ຄືສວນກາເຟຢູ່ບາດນີ້ ບໍ່ຄືຕອນມາປູກເນາະພີ່ນ້ອງ. ບໍ່ຄືຕອນມາປູກນີ້ ຈັກແນວໃດ. ຕອນມາປູກນີ້ເຫັນແຕ່ຫຍ້າ ເຫັນແຕ່ກົກຫຍ້າ ບໍ່ເຫັນກົກກາເຟຈັກກົກເລີຍ. ບາດນີ້ເຫັນແລ້ວນີ້. ນີ້ ທາງນີ້ໄປຮອດພຸ້ນພີ່ນ້ອງ ພຸ້ນ. ໂອ້ຍ ພີ່ນ້ອງເອີຍ ປູ້ ແຂ່ງຂັນໄວອີ່ຫຼີ. ຊາວເນັງຊາວນານີ້ ໂອ້ຍ ໃນນັ້ນຕັດເງິນເດີ. ໂມງ ໂມງຍາມພໍດີເລີກວຽກ. ເຫຼືອ 2 ນາທີ. ແລ້ວ ສຳລັບມື້ນີ້ ແລ້ວສຳລັບໂຕນີ້ເດີພີ່ນ້ອງເດີ. ແນວນັ້ນກໍໄດ້ ໃຫ້ເຕັມມືເລີຍ. ແມ່ນໆໆ ໄປພັກຜ່ອນ. ຮັບເງິນຢູ່ນີ້ເລີຍບໍ່ ຫຼືໄປຮັບຢູ່ລົດ? ໄປຮັບຢູ່ລົດ ໄປພັກຜ່ອນ ພັກຜ່ອນ. ໄປພັກຜ່ອນ. ພີ່ນ້ອງ ແລ້ວສຳລັບອັນນີ້ພີ່ນ້ອງເນາະ ຖືວ່າ ຖືວ່າໄວແລ້ວເດ້ພີ່ນ້ອງ ໄວເດ້ ເຈົ້າເສຍໄວເດ້. ເພາະວ່າຫຍັງ ບໍ່ຕູນວ່າໄວ ຫຍ້ານີ້ມັນຍາກພີ່ນ້ອງ ຫຍ້ານີ້ ນີ້ມັນຍາກເດ້ ຫຍ້ານີ້. ຫຼັງຈາກເສຍນີ້ແລ້ວ ບັດຫຍ້າຂຶ້ນໂຕໃໝ່ອີກ ບັດນັ້ນກໍສີດຢາເອົາ ພີ່ນ້ອງ ສີດຢາ. ຄືອັນນີ້ມາສີດຢາມັນບໍ່ໄດ້ ເພາະວ່າມີກົກໃຫຍ່. ນຳເວປະ ມາເວກຣະ. ເພິ່ນວ່າມື້ອື່ນ 140,000 ເພິ່ນວ່າມື້ອື່ນ 140,000 ເດີ. ໂອ້ຍ ຢາກຈ້າງຢູ່ແມ່ໃຫຍ່ເອີຍ. ມີເງິນນີ້ ໂຕບໍ່ຕູນມາແທນຕອນນັ້ນນີ້ ຊິຕາຍ. ເຂົ້າໃຈ ເຂົ້າໃຈ. ປາດໂທ້ ນີ້ກົກນີ້ງາມ ນີ້ກົກນີ້ງາມ. ເອົາແບບນີ້ ຄັນງາມແບບນີ້ທຸກກົກນີ້ ອ້າຍ ມີກຳລັງໃຈແລ້ວພີ່ນ້ອງເອີຍ. ນີ້ ໄປພີ່ນ້ອງ ໄປຈ່າຍເງິນຈ່າຍຄຳໃຫ້ທີມງານ ທີມງານຜູ້ຍິງ ໄປຈ່າຍເງິນຈ່າຍຄຳ ດຽວໃຫ້ເພິ່ນແຕ່ງ ບໍ່ແມ່ນຊິວ່າແຕ່ງໂຕພີ່ນ້ອງເອີຍ ຊິໃຫ້ເພິ່ນກະກຽມກ່ອນ ກະກຽມເລື່ອງຂອງເລື່ອງອັນນີ້ແຫຼະພີ່ນ້ອງເນາະ. ດຽວຈຶ່ງຈ່າຍເງິນ. ກູເປເຢແປນຳເຢບໍ່ໄປລາເລີຍ ກູເປ. ກູເປນຳເຢບໍ່. ພຸ້ນ ພາກັນເມືອແລ້ວ ນີ້. ເລີຍ ເລີຍ ດຶງ ດຶງ ເລີຍ ກ້ວຍລົດເດີ ຈ່າຍຄ່າແຮງກ່ອນ. ໂອ້ໂທ້ ເພິ່ນລະອະນາໄມ ຜົນປະໂຫຍດຫຼາຍເລີຍ. ເລະນາງ ຍັງໄວ້ຈ້າ ຍັງນະ ຍັງ ໄວ້ລະ ໂດຍຢູ່ ໄປລັດລົດ ເຕງໄປເດືອງໃຫ້ກິນສະບາຍ. ຍັງງົບເລີຍແມ່ຈ້າ ກໍ ກໍສ່ຳ 7 ໂມງນີ້ແຫຼະ ມາສ່ຳ 7 ໂມງ. ແວ່ໜວດບໍ່ເດ້ ເພິ່ນ ໂທ້ ຊິເດກອງກໍບໍ່ຢາກກ້າປານໃດ ມີເດັກນ້ອຍຫຼາຍ. ປະມານນີ້ພີ່ນ້ອງເນາະ. ມາ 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 ໄປຮັບເພິ່ນຄ່າແຮງຢູ່ລົດເລີຍເດີ ພຸ້ນພີ່ນ້ອງໄປ. ດຽວຊິຈ່າຍຄ່າແຮງຢູ່ລົດເລີຍ. ໂຈ້ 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 ດົກ ໂຈ້ ດົກ ມານີ້ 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 ມາຮັບຄ່າແຮງເດີ. ໂອ້ ແນງໜ້ານີ້ ດີໃຈແລ້ວເນາະ. ຊິໄດ້ຕື່ມບັດໂທຫາບ່າວເລັກແລ້ວມື້ແລງນີ້. ເນາະ ຢາກເດັກເລີຍ ອີນລັສເລີຍ. ຕົວລະບານ ດອກກະໄດ້ກະ ມານີ້ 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 ມານີ້ກະໄດ້ ມາຈ່າຍຄ່າແຮງຢູ່ນີ້. ມາ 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 ດ້ວຍ ດ້ວຍ ວ່າຈິກອງ. ບັດເລີຍມີກະຢັນເອົາ ບໍ່ກິນເດັກ ກິນເດັກ ບໍ່ຈິກ ບໍ່ຈິກ ເລີຍກ້ວຍລົດເຕີສ. ໂຈ້ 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 ໃຫ້ດອກ ໂຈ້ ໃຫ້ດອກ. ຖ້າກ່ອນ ຢືນຫັ້ນກ່ອນ ຢືນກ່ອນ. ຕະເດີ ເດີ ກໍຄື ບໍ່ຮູ້ວ່າຊິພໍຫຼືບໍ່ ພີ່ນ້ອງເອີຍ ເງິນຄຳກຳແກ້ວນີ້ກະໄດ້. ຜູ້ໃດເອົາເງິນນີ້ກູຕະເນໂນເປເດີ. ກະເອົາເງິນນີ້ນະ ກູ ເດັກເຮັດ ກູນຢູ່ດັກອາທອງ ເດີ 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 ເດີ. ໄມ່ດັງເອົາໄປ ເອົາໄວ້ຕະໄງກັນນະ. ເອົາໄປໄວ້ກັນກະໄດ້ເນາະ. ມາ ວີ ມາເລີຍ. ມາ ໄປກ່ອນ ແສນ ໄດ້ 150,000 120,000 ເອົາ ມາ ມາເດັກເບີເລີຍເດີ. ຢ່າ ໂອຕາກະມາຍຸກມາຍິກ ຢ່າມາດອກມາແມ່. ຫາຍໂນ ເອົາໄປ ເອົາໄປ ເອົາໄວ້ຕິໄງເກິກ. ເອົາ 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 ໂຈ້ເດັກເລີຍເດີ ໄປເອົາເຢືອເດັກເລີຍເດີ. ມາດອກມາ. ອ້າວ ແມ່ ຣາມັນເປລ ບັນນະ ບັນນະ ຢ່າ ເນີມຕິ ຢ່າ ຢ່າ ແປວ່າຕະແໝ ຫ້ຳກະຫ້ຳ ຢ່າ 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 ໄປນູຫຼາຍລະ. ເຈົ້າມາໃຫ້ເນາະ ວ່າຕົນໄປຈຳວ່າ ອາງານນີ້ໄປໜວງອັນນີ້ 10 ຄົນ ເອົາມາສາຍ ໄປ ບຸເຣ ບຸເຣ ບຸເຣມາ ເກັບມ້ຽນ ໂຈເລີຍ ໂຕເລີຍ ຢ່າ ຢ່າໄປເອົາ ຕິງໄງກັບຢ່າ ຢ່າ ດາບັນຢ່າ ກັບໄປໄອ້ໜູເດີ. 140,000 ອັນກໍໄປໂປລະອຸຕະເນລາຍແຫຼະ ມາ ສອງ ກັກ 140,000 ເດີ ກັກເດີ ກະ 50 ເອົາເລື່ອງໄອ້ໂນ່ກັກເອົາ ເອົາເລື່ອງໄອ້ໂນ່ເອົາ ເລື່ອງໄອ້ໂນ່ ອິງເອິງ ໄອ້ໂນ່ ອຸຕະເນ 20,000 ໄອ້ໂນ່ ກະໂນດັງ 140,000 ເອົາ ໂລ 140,000 ເອົາ 140,000 ໜຶ່ງ ສອງ ສາມ ສີ່ ຫ້າ ເບິ່ງ 10 20 30 40 ເອົາ ນັບເບິ່ງຄົບບໍ່? 140,000 ຄົບບໍ່? 5,000 ເອົາ ຫາຍັງ ຫາດຍັງ ແປໜັກຍັງເນາະ ໜຶ່ງ ສອງ ໜຶ່ງ ເອົາເດີ ສອງ ສາມ ສີ່ ເອົາ 140,000 ໜຶ່ງ ສອງ ສາມ ສີ່ ເອົາ 140,000 ກໍຍັງມັງ ມານີ້ ເກລີດມາ ໜຶ່ງ ເອີຍ ນາ ມັນຕ້ອງມີເບິດທຸກຄົນຫັ້ນແຫຼະ. ຢ່າອະໄລລາວເຮົາ. ເອົາ ເອີຍ ເອົາ ຂອບໄປເກີແຊນເຊ. ເອົາດ້ວຍ ເອົາມາ. ກໍຄ່າຂັບລົດດ້ວຍ 1,100 ໜຶ່ງ 150,000 ວ່າ 10,000 ເຈີລະແກະຂັບລົດ. ຫັ້ນແຫຼະ ນ້ອງຊາຍເພິ່ນຂັບລົດເດ້ພີ່ນ້ອງເອີຍ. ໂດຍ ຂັບລົດ ອະໄລຂັບລົດ ຮະ ເນາະ ໂອເຄ ໃຫ້ຢູ່ເລີຍເດີ. 25,000 ບໍ່ເກີກໍຢ່າເຈີງ ເຈີງກໍຢ່າເກີ. ໄປ ຂອບໃຈເດີ ໂຈລະໄວ. ລະວັງເດີ ລະວັງເດີ ຖອຍ. ລະບາຍດ້ວຍ ດ້ວຍ ເປັນໄງຊະ? ໂຈ ໂຈ ໂລ ລະບາຍເດີ ຄ່ອຍເມືອ ຄ່ອຍເມືອ. ໂອ້ຍ ພີ່ນ້ອງເອີຍ ໃຫ້ເຂົາເຈົ້າອອກເມືອກ່ອນພີ່ນ້ອງ ດຽວບໍ່ຕູນກໍອອກເມືອນຳຫຼັງ ຈັ່ງໃດກໍທັນຄືເກົ່າ. ບໍ່ຕູນອອກເມືອກໍບໍ່ຕູນທັນຄືເກົ່າ ເພາະວ່າລົດນີ້ມັນຊ້າພີ່ນ້ອງ. ປາດໂທ້ ພໍດີມື້ວານນີ້ບໍ່ຕູນກໍຕິດໜີ້ເຂົາເຈົ້າ ຜູ້ທີ່ມາມື້ວານນີ້ ຜູ້ລະ 20,000 ພີ່ນ້ອງ ຕິດໜີ້ 10 ຄົນ ພໍດີເປັນ 200,000 ບໍ່ຕູນຕິດໜີ້. ແຕ່ວ່າມື້ນີ້ກໍໄດ້ຈ່າຍຄົບຮຽບຮ້ອຍແລ້ວພີ່ນ້ອງເອີຍ. ຕອນບໍ່ຕູນເອົາເງິນນຳເມຍນີ້ ເຂົ້າໃຈຄວາມຮູ້ສຶກເມຍຢູ່. ບໍ່ຕູນຖາມ ບໍ່ຕູນວ່າ ໄປເອົາເງິນໃຫ້ແດ່ ເພິ່ນຖາມວ່າເທົ່າໃດ 2 ລ້ານ ວ່າ ໂອ້ ເພິ່ນຕາຕົກເລີຍພີ່ນ້ອງ. ບໍ່ຕູນເຂົ້າໃຈຄວາມຮູ້ສຶກເພິ່ນຢູ່ວ່າ ເງິນນີ້ແຮ່ງໝົດ ແຮ່ງໝົດຫັ້ນນະ ແຮ່ງບໍ່ມີ ແຮ່ງໝົດ. ແຕ່ກະຊິເຮັດຈັ່ງໃດ ເຮົາມາເຮັດດ້ວຍຕົວເອງບໍ່ໄດ້ພີ່ນ້ອງເນາະ. ມັນບໍ່ທ່ວງບໍ່ທັນຈັ່ງຊີ້ ກໍຈຳເປັນຕ້ອງໄດ້ຈ້າງໝູ່ມາເຮັດ. ໄປພີ່ນ້ອງ ເດີນທາງພີ່ນ້ອງເອີຍ ເດີນທາງເມືອບ້ານເມືອເຮືອນເມືອຊານ. ບາງເທື່ອວ່າທີມງານຊິມາຢ້ຽມມາຢາມ ເພາະວ່າມື້ວານນີ້ທີມງານວ່າຊິໄດ້ມາ ບ່າວຕູນກໍຮີບມານີ້ ແລ້ວກໍຈະໄດ້ກໍຮີບກັບອີກ ເພາະວ່າທີມງານຊິມາຫາ ທາງບ່າວຕຽງບໍ ບ່າວອານົງ ຈັ່ງຊີ້ ຢາກມາອັບເດດເບິ່ງເຮືອນເບິ່ງຊານ ເພິ່ນວ່າ. ກະນີ້ແຫຼະ ແຕ່ວ່າບ່າວຕູນໄດ້ບອກເມຍຢູ່ວ່າ ຄັນທີມງານມາກໍບອກທີມງານເດີ ບ່າວຕູນມາຊວນຈັ່ງຊີ້. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເດີ. ສຳລັບຄລິບນີ້ກະກ່ອນອື່ນໝົດກະຂອບຄຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ. ໄປ ເຈີກັນໃນຄລິບຕໍ່ໄປ. ໂອ້.